ຜູ້ໃຫຍ່ເຖົ້າແກ່ເພິ່ນກະຢາກໃຫ້ແບບວ່າ ສູ່ຂໍເນາະ ໃຫ້ຖືກຕາມຮີດ ຕາມຮີດຄອງປະເພນີເນາະ ພີ່ນ້ອງເນາະ. ສະບາຍດີ ພີ່ນ້ອງ ສະບາຍດີ FC ສູ່ຜູ້ສູ່ຄົນເດີ. ມາພົບພໍ້ເຮົາສອງຄົນອີກເນາະ. ເຮີ້ຍ ພົບພໍ້ກັນຄືເກົ່າຄືເດີມ ພີ່ນ້ອງເອີຍ. ໜາວເດ້ມື້ນີ້ເນາະ. ມື້ນີ້ກະ ກິນເຂົ້າໂພດພີ່ນ້ອງເອີຍ. ເປີດພາບມາກະຊິດຶກໆແດ່ເດີພີ່ນ້ອງເອີຍ. ຄ່ຳມືດຕື່ນຕາກັນແລ້ວ. ໂອ້ຍ ມື້ນີ້ມີເລື່ອງຊິມາເລົ່າໃຫ້ FC ຮັບຮູ້ນຳກັນເນາະ ພີ່ນ້ອງເນາະ. ບໍ່ຈັກເລື່ອງອີ່ຫຍັງແຫຼະພີ່ນ້ອງເອີຍ. ເລື່ອງຂອງເຮົາສອງຄົນນີ້ແຫຼະ. ວ່າຊິເປັນແນວໃດເນາະ. ວ່າຊິເປັນແນວໃດ ລົມເລື່ອງວຽກເລື່ອງງານນີ້ແຫຼະພີ່ນ້ອງເອີຍ. ເລື່ອງທີ່ເພິ່ນມາຢູ່ນຳ ກະເປັນເວລາເຂົ້າເດືອນແລ້ວບໍ່? ເກືອບເດືອນໜຶ່ງພີ່ນ້ອງເອີຍ. ເກືອບເດືອນແລ້ວເນາະ. ເພິ່ນກະ ວ່າເລື່ອງສູ່ຂໍເນາະ ໃຫ້ຖືກຕາມຮີດຕາມຄອງເນາະພີ່ນ້ອງ ວ່າເຫິງວັນໃດຊິໄປຂໍເນາະ. ໃຫ້ຖືກຕາມຮີດເນາະ. ເຮີ້ຍ ພໍ່ແມ່ເພິ່ນກະທ້ວງເດ້ວ່າ ທາງຝ່າຍຊາຍຫັ້ນເຫິງໃດຊິມາຂໍເນາະ ໃຫ້ຖືກຕາມຮີດຕາມຄອງເນາະພີ່ນ້ອງ. ເພິ່ນໃຫ້ ຂ້ອຍວ່າແລ້ວ ເພິ່ນໄດ້ແຫຼະ ທຳອິດເພິ່ນເວົ້າວ່າຊິມາຢູ່ນຳເນາະທຸກຄົນ ຊິມາຢູ່ນຳແບບຢູ່ລ້າໆນີ້ນະ ແບບບໍ່ມີການແບບສູ່ຂໍ ບັດແລ້ວມັນບໍ່ເປັນຄືຄຳເວົ້າບັດນີ້ພີ່ນ້ອງເອີຍ. ທາງເພິ່ນນີ້ມາຢູ່ນຳນີ້ໄດ້ເນາະ ແຕ່ວ່າທາງຜູ້ໃຫຍ່ເຖົ້າແກ່ເພິ່ນກະຢາກໃຫ້ແບບວ່າ ສູ່ຂໍເນາະ ໃຫ້ຖືກຕາມຮີດຕາມຄອງຫັ້ນແຫຼະ ໃຫ້ຖືກຕາມຮີດຄອງປະເພນີເນາະພີ່ນ້ອງເນາະ. ແຕ່ວ່າ ເຮີ້ຍ ເຮົາກໍບໍ່ຈັກຊິເຮັດຄືກັນເນາະພີ່ນ້ອງເນາະ. ຄືທາງຜູ້ໃຫຍ່ເພິ່ນກໍຄືເວົ້າງ່າຍໆ ຄືພໍ່ເຖົ້າເນາະທຸກຄົນ ພໍ່ເຖົ້າເນາະ ພໍ່ຂອງເພິ່ນກໍຢາກໃຫ້ໄປຂໍເນາະ ໃຫ້ຖືກຕ້ອງຕາມຮີດຄອງປະເພນີເນາະ ຄັນບໍ່ຂໍກະ ບໍ່ໄດ້ເນາະ ບໍ່ໄດ້ ຄັນບໍ່ຂໍ ບໍ່ ບໍ່ມີງານໝັ້ນງານແຕ່ງ ບໍ່ໄດ້ ບໍ່ມີງານໝັ້ນງານແຕ່ງ ບໍ່ມີນັ້ນນີ້ກະແປວ່າຢູ່ບໍ່ໄດ້ອີກພີ່ນ້ອງເອີຍ. ບໍ່ພວງກະຄາແລ້ວບັດນີ້ ແນວໃດລະບັດນີ້ ຄາ ໄດ້ສູ່ຂໍຢູ່ບໍ່? ເພາະວ່າ ເບິ່ງໃດລະຊິໄປຂໍ ຖ້າມີເງິນມີຄຳກໍແລ້ວ ທາງບໍ່ພວງເອງກະບໍ່ມີເງິນເນາະທຸກຄົນ ກໍຄື FC ຮູ້ນຳກັນຫັ້ນແຫຼະ ບ່າວພວງເອງກໍເປັນຄົນທີ່ວ່າບໍ່ມີເງິນເນາະພີ່ນ້ອງເນາະ ກໍຄືແບບວ່າຄົນທຸກ ເວົ້າງ່າຍໆເນາະ ຄົນແບບ ຊິເວົ້າແນວໃດເດ ມັນຖືກເນາະ ຄົນບໍ່ມີຫຍັງຫັ້ນນະທຸກຄົນ ຄືທຸກຄົນເຫັນຫັ້ນແຫຼະເນາະ ເຮືອນຊານກະຈັ່ງຊີ້ແຫຼະ ເຮົາຢູ່ກັບລູກກັບເມຍ ແຕ່ວ່າກັບເມຍເກົ່າກໍໄດ້ປະຫ່າງກັນແລ້ວເນາະທຸກຄົນ. ເວົ້າມາແລ້ວກໍເມື່ອຍ. ເຮັດຈັ່ງໃດບັດນີ້? ແນວໃດຊິໄດ້ຂໍ? ຜູ້ໃຫຍ່ໃຈດີເພິ່ນໃຫ້ ບໍ່ແມ່ນຜູ້ໃຫຍ່ໃຈດີ ຜູ້ໃຫຍ່ ທາງພໍ່ເນາະ ທາງພໍ່ເພິ່ນເນາະ ໃຫ້ໄປຂໍດຽວນີ້ ແຕ່ວ່າບ່າວພວງເອງກະບໍ່ມີເງິນພີ່ນ້ອງເອີຍ ແຕ່ວ່າຊິໄດ້ບໍ່ ໃຫ້ເລື່ອນໄປປີໜ້າໄດ້ບໍ່ຫັ້ນນະ ຄວາມໝາຍປະມານນີ້ແຫຼະພີ່ນ້ອງເອີຍ. ເພິ່ນຫັ້ນແຫຼະ ຂໍນຳເພິ່ນບໍ່? ບໍ່ ບໍ່ທັນຂໍຫັ້ນແຫຼ້ວອະ ຫັ້ນແຫຼະວ່າ ຊິຂໍບໍ່? ສົມມຸດວ່າບໍ່ໄດ້ປີນີ້ເດ້ ຂໍໄປເລື່ອນເປັນປີໜ້າຫັ້ນນະ. ຄວາມຄິດຂອງບ່າວພວງຫັ້ນຢາກເລື່ອນໄປປີໜ້າເນາະທຸກຄົນ ເພາະວ່າ ດຽວນີ້ເຮົາບໍ່ມີເງິນ. ມັນກໍບໍ່ທັນຂາຍບໍ່? ເງິນ ມີຢູ່ບໍ່ມັນ? ມີມັນຫັ້ນຕອນດຽວພີ່ນ້ອງເອີຍ ແຕ່ວ່າຈັກຊິໄດ້ສ່ຳໃດເຮົາກໍບໍ່ຮູ້ຄືກັນ ເພາະວ່າລາຄາມັນ ມັນກະຄືຄູ່ມື້ນີ້ກໍບໍ່ມີພີ່ນ້ອງເອີຍ ລາຄາມັນບໍ່ຂຶ້ນເນາະ ລາຄາພັນປາຍພີ່ນ້ອງເອີຍ ມັນດິບ. ບັດນີ້ສົມມຸດວ່າຂາຍເບິດສວນຫັ້ນ ມັນຊິໄດ້ຈັກລ້ານ ບັດນີ້ ບັດສົມມຸດ ສົມມຸດເຮົາໄປຂໍເດ້ຊັ້ນ ເອົາ ໄປຂໍ ສົມມຸດວ່າ ຄ່າດອງກໍບໍ່ທັນວ່າກັນເນາະ ບໍ່ທັນວ່າກັນ ສົມມຸດວ່າ ພໍ່ເພິ່ນເວົ້າວ່າ 50 ລ້ານ ຄຳບາດໜຶ່ງ ຄວາຍໂຕໜຶ່ງ ງົວໂຕໜຶ່ງ ເຮົາຊິເຮັດຈັ່ງໃດບັດນີ້? ເຮົາກະຕາຍມັບ ຈຳເປັນແລ້ວເນາະ ລູກສາວບໍ່ຢູ່ນຳແລ້ວເດ້ ຂໍໄດ້ຫັ້ນແຫຼະ ບາງທີລາວຫຼຸດໃຫ້ເດ້ ບໍ່ທັນວ່າຊ້ຳ. ຄັນລາວເວົ້າວ່າ ຄັນບໍ່ໄດ້ພາຍໃນປີນີ້ ໃຫ້ເຮົາເລີກກັນ ເຮັດຈັ່ງໃດບັດນີ້? ໂອ້ ບໍ່ມີແລ້ວ ລາວກໍເຂົ້າໃຈເນາະ ໂອ້ ມາຢູ່ນຳກັນ ເວົ້າບໍ່ໄດ້ເດ້ ຊິເປັນແນວໃດເດ້ ເນາະທຸກຄົນ ລາວກໍນະໂຍບາຍແລ້ວ ມາຢູ່ນຳແລ້ວເດ້. ເພິ່ນໄດ້ໂທມາຫວ່າງເວັນນີ້ເນາະທຸກຄົນເນາະ ເພິ່ນກໍໂທມາວ່າຈັ່ງໃດ ໄປຢູ່ນຳກັນແລ້ວ ຊິເຂົ້າເປັນເດືອນສອງເດືອນແລ້ວ ກໍຢາກໃຫ້ມາສູ່ຂໍ ຢ່າງບໍ່ໄດ້ກະຜູກແຂນນ້ອຍ ເພິ່ນວ່າເນາະ. ແຕ່ທາງບ່າວພວງເອງກະຍັງຄິດເບິ່ງທຸກຄົນເອີຍ ມີແຕ່ວ່າຄັນວ່າຊິເຮັດກະຊິແຈ້ງ FC ອີກເທື່ອໜຶ່ງເນາະ. ນີ້ຖ້າເບິ່ງໄປກ່ອນບໍ່? ຖ້າເບິ່ງໄປກ່ອນ. ຄັນວ່າຖ້າຂາຍມັນກໍແລ້ວພີ່ນ້ອງເອີຍ ຖ້າເບິ່ງມັນເນາະ ຖ້າຂາຍມັນ ຄັນວ່າມັນກໍໜ້ອຍດຽວເອງນະ ມັນບໍ່ຫຼວງບໍ່ຫຼາຍດອກ ຂາຍກໍຊິໄດ້ຢູ່ປະມານ ບໍ່ຈັກຊິປະມານນະ ມັນໜ້ອຍດຽວອີ່ຫຼີພີ່ນ້ອງເອີຍ. ມີແຕ່ວ່າຄັນວ່າບໍ່ໄດ້ແລ້ວກະບໍ່ຈັກຊິວ່າແລ້ວພີ່ນ້ອງເອີຍ. ໂອ້ຍ ຊິເວົ້າຂ່າວດີກໍບໍ່ແມ່ນຂ່າວດີພີ່ນ້ອງເອີຍ ຊິເວົ້າຂ່າວຮ້າຍກໍບໍ່ແມ່ນຂ່າວຮ້າຍ ຈັກຊິເວົ້າແນວໃດບັດນີ້. ມາແຈ້ງໃຫ້ຮູ້ເນາະ ມາແຈ້ງໃຫ້ FC ຮູ້ນຳກັນ. ມີແຕ່ ຄັນວ່າບໍ່ໄດ້ ມີແຕ່ບໍ່ໄດ້ເມຍຫັ້ນແຫຼະ. ມາຢູ່ນຳຊື່ໆບໍ່? ມາຢູ່ນຳຊື່ ໆ ມາຢູ່ນຳກ່ອນນະ. ໂອ້ ມາຢູ່ນຳກ່ອນ ພັດບໍ່ຮູ້ຄ່າດອງເລີຍ ເຂົາຊິບອກແພງ ພັດບໍ່ມີເງິນແຕ່ງ. ບອກແພງ ບໍ່ມີເງິນແຕ່ງອີກ ພີ່ນ້ອງເອີຍ. ໂອ້ຍ ແນວໃດດີເນາະ. ຖ້າເບິ່ງຫັ້ນແຫຼະ ລຸ້ນໄປນຳກັນເນາະ ວ່າຊິໄດ້ຢູ່ນຳກັນຫຼືບໍ່ຕໍ່ໄປ. ບໍ່ຢາກຢູ່ຫວາ? ຮະ? ບໍ່ຢາກຢູ່ຫວາ? ເອົາ ກະຢ່າຫັ້ນແຫຼະເວົ້າ ເພິ່ນຍັງຄືຊິນະໂຍບາຍຢູ່ດອກເນາະ ຄ່າດອງຫັ້ນ ເຮັດແນວໃດເດ້ ລູກກະຢູ່ນຳກັນ ແລະ ຮັກກັນເນາະ. ເຮົາກະຊິປະມານນັ້ນແຫຼະ ບັດໃຈເພິ່ນນັ້ນຕິ ບໍ່ຄືເຮົາ. ຄືຊິໄດ້ດອກ. ເຮັດຈັ່ງໃດບັດນີ້? ມີແຕ່ຊິ ຄັນວ່າບໍ່ໄດ້ປີນີ້ກະຊິເລື່ອນໄປປີໜ້າ ຊິເວົ້າເພິ່ນແນວນັ້ນ. ບໍ່? ຄັນວ່າເພິ່ນບໍ່ໂອເຄກະຈັ່ງວ່າກັນໃໝ່ບັດນີ້. ເລື່ອນເປັນປີໜ້າບໍ່? ມັນບໍ່ໄດ້ບໍ່? ບໍ່ໄດ້ແລ້ວທຸກຄົນເອີຍ. ຖ້າລຸ້ນໄປທາງການຫັ້ນແຫຼະ. ທັນບອກເພິ່ນຊ້ຳເດ ເຈົ້າບໍ່ທັນຕອບຕິ? ມີແຕ່ວ່າ ບໍ່ ເພິ່ນແຈ້ງມາ ເພິ່ນໂທມາເວົ້າ ເຮົານີ້ແຫຼະກະກຽມເງິນຄຳ ຄັນເປັນໄປໄດ້ກະຢາກໃຫ້ຂໍ. ສ່ຳນີ້ບໍ່ຊິເຈ້? ສ່ຳນີ້ນີ້ແຫຼະ ແຕ່ວ່າເຮົານີ້ແຫຼະຊິເຮັດແນວໃດບາດນີ້? ຖ້າເບິ່ງແຫຼະ ເວົ້າເພິ່ນແຫຼະ ຖ້າບໍ່ໄດ້ກໍຂໍເພິ່ນປີໜ້າ. ຍັງຢູ່ນຳລະເດ ເຮັດແນວໃດຊະ? ເອົາທຸກຄົນ ເລື່ອງທີ່ເຮົາຊິແຈ້ງ FC ມື້ນີ້ກໍຄືເລື່ອງທີ່ເຮົາເວົ້າໄປບາງຢ່າງແຫຼະເນາະ ຄືຜູ້ໃຫຍ່ເພິ່ນຢາກໃຫ້ໄປສູ່ຂໍ ຕາມຮີດຄອງປະເພນີເນາະ. ແຕ່ວ່າເຮົາກະຊິ ເພິ່ນວ່າໃຫ້ຂໍປີນີ້ເນາະ ແຕ່ເຮົາຊິຂໍເລື່ອນໄປປີໜ້າເນາະ. ບໍ່ທັນເວົ້າວ່າເລື່ອນ ເພາະວ່າ ເງິນເຮັດແນວໃດ ເຮົາກະຊິບອກເພິ່ນແນວນັ້ນຫັ້ນແຫຼະ ແຕ່ວ່າຄັນວ່າຜູ້ໃຫຍ່ເພິ່ນບໍ່ອະນຸມັດໃຫ້ກະບໍ່ຈັກຊິເວົ້າຄືກັນແຫຼະພີ່ນ້ອງເອີຍ. ຄັນວ່າໝູ່ເວົ້າວ່າ ປີໜ້ານີ້ເຮັດບໍ່ໄດ້ແລ້ວ ຢາກໃຫ້ໄດ້ປີນີ້ບໍ່ ເຮົາຊິເຮັດຈັ່ງໃດບາດນີ້? ເອົ້າ ເຮົາບໍ່ມີເງິນບາດນີ້. ເອົ້າ ບໍ່ໄດ້ກໍບໍ່ໄດ້ ຊິວ່າແນວໃດ? ຂ້ອຍກະຢູ່ຜູ້ດຽວອີກ ແນວນັ້ນຫວາ? ເອົາ ກະເບິ່ງແຫຼະ ວ່າບໍ່ເພິ່ນຄືຊິໄດ້ຫັ້ນແຫຼະ. ເອີຍ ຄັນບໍ່ໄດ້ກໍດີເນາະທຸກຄົນເນາະ ຄັນວ່າເລື່ອນໄປປີໜ້າໄດ້ເນາະ. ບໍ່ເປັນຫຍັງດອກເນາະ. ປີນີ້ກະມີແຕ່ພັງໄປກ່ອນພີ່ນ້ອງເອີຍ. ຄັນວ່າໄດ້ເງິນໄດ້ຄຳ ບາງເທື່ອກະຊິໄດ້ໄປຂໍ. ຄັນບໍ່ໄດ້ລະກະໂຈະເນາະ ປີໜ້າວ່າກັນໃໝ່. ທາງຜູ້ໃຫຍ່ເພິ່ນກໍຢາກໃຫ້ເຮັດແຫຼະ ໃຫ້ຖືກຕາມຮີດ 12 ຂອງ 14 ຫັ້ນແຫຼະ ໃຫ້ຖືກຕາມ ອີຫຍັງລະ ປະເພນີຫັ້ນແຫຼະ. ໃຫ້ຖືກຕາມປະເພນີຂອງບ້ານເຂົາ. ວ່າຢູ່ກັນເປັນເດືອນແລ້ວເນາະ ບໍ່ທັນສູ່ຂໍເນາະ. ບໍ່ທັນສູ່ຂໍ ແຕ່ ເພິ່ນກໍຢາກໃຫ້ສູ່ຂໍຫັ້ນແຫຼະເນາະ ພີ່ນ້ອງ. ມາຢູ່ນຳ. ເອົາ ທຸກຄົນ ສຳລັບຄລິບນີ້ເນາະ ກໍຝາກ FC ຄອມເມັນຫຼິ້ນນຳກັນແດ່ເດີພີ່ນ້ອງ. ຄອມເມັນແດ່ເນາະ. ຄອມເມັນມາແດ່ວ່າ ຄວນເຮັດແນວໃດ ເຮັດແນວໃດບັດນີ້ເນາະ. ບ່າວພວງກໍ ໂອ້ຍ ອຸກໃຈເນາະ. ອຸກໃຈແຫຼະພີ່ນ້ອງເອີຍ ບໍ່ມີເງິນບໍ່ມີຄຳແລ້ວພີ່ນ້ອງ. ເອົາ ສຳລັບຄລິບນີ້ເນາະພີ່ນ້ອງເນາະ ກໍຊິຂໍຈົບສ່ຳນີ້ແຫຼະພີ່ນ້ອງເອີຍ. ພໍ້ກັນຄລິບໜ້າເດີພີ່ນ້ອງ. ບາຍບາຍ. ບາຍບາຍ.